ສະບາຍດີເນາະພີ່ນ້ອງເນາະ, ມື້ນີ້ກໍອີມາແຈ້ງຂ່າວດີອີກຕື່ມໜຶ່ງ ຄືວ່າເປັນມື້ທີ່ວ່າມີຄວາມສຸກທີ່ສຸດ ຄືວ່າເງິນເຂົ້າບັນຊີຂ້າພະເຈົ້າແລ້ວເນາະ, ເງິນສ້າງລາຍໄດ້ຈາກເຟສບຸກພີ່ນ້ອງ. ອັນນີ້ກໍມາບອກຂ່າວດີເນາະ, ຢ່າຟ້າວທໍ້ຄົນທີ່ວ່າຍັງບໍ່ຜ່ານເນາະ, ອັນນີ້ເວົ້າຄວາມຈິງເດີ. ແຕ່ວ່າບັນຊີຂອງຂ້າພະເຈົ້ານີ້ ບັນຊີເຟສບຸກເປັນບັນຊີລາວເດ້. ມີຫຼາຍເພຈທີ່ວ່າບອກວ່າຢູ່ລາວເຮົານີ້ສ້າງລາຍໄດ້ບໍ່ໄດ້, ແລ້ວທີ່ຈິງມັນໄດ້ເລີຍພີ່ນ້ອງ. ຂອງຂ້າພະເຈົ້ານີ້ໄດ້ແລ້ວ ເງິນເຂົ້າບັນຊີແລ້ວນີ້ເນາະ, ເງິນເຂົ້າບັນຊີວັນທີ 23 ແຕ່ວ່າມັນປະມວນຜົນວັນທີ 20 ພີ່ນ້ອງ. ຂ້າພະເຈົ້າ ທີແລກຂ້າພະເຈົ້າຄິດວ່າປະມານວັນທີ 27 28 ອີກເຂົ້າ. ຂ້າພະເຈົ້າມາເບິ່ງມື້ນີ້ເນາະ ວັນທີ 24 ແມ່ນແຫຼະ ມື້ນີ້ວັນທີ 24 ຂ້າພະເຈົ້າມາເບິ່ງຢູ່ບັນຊີແລ້ວເຂົ້າແລ້ວ ແຕ່ບໍ່ໄດ້ຫຼາຍພີ່ນ້ອງ, ໄດ້ຢູ່ 2,900 ປາຍບາດ. ມາຄິດໄລ່ເປັນເງິນກີບເຮົາກໍອີກປະມານລ້ານປາຍ ຫຼືວ່າ 2 ລ້ານນີ້ແຫຼະພີ່ນ້ອງ, ປະມານລ້ານປາຍເນາະ ບໍ່ຮອດ 2 ລ້ານ. ທີແລກຂ້າພະເຈົ້າຄິດວ່າອີໄດ້ຮອດ 3,000 ກວ່າຫັ້ນລະ, ແຕ່ວ່າສົງໄສມັນອີຕັດພາສີພ້ອມພີ່ນ້ອງ. ຜູ້ໃດທີ່ຍັງບໍ່ທັນຜ່ານນະ ສູ້ໆເດີ ຢ່າຟ້າວທໍ້ເດີ. ມີຫຼາຍເພຈຫຼາຍຊ່ອງ ທີ່ວ່າຊ່ອງໃຫຍ່ໆ ເຂົາວ່າຢູ່ປະເທດລາວເຮົານີ້ສ້າງລາຍໄດ້ບໍ່ໄດ້, ຢ່າໄປຫູເບົາເອົາງ່າຍຄືເນາະ, ເຮົາຕ້ອງສູ້ສຸດໃຈເບິ່ງກ່ອນ. ຂອງຂ້າພະເຈົ້ານີ້ກໍເຟສບຸກນັ້ນ ເຟສສ່ວນຕົວນັ້ນ ຂອງອັນເຟສໄອຊີສາຍເບິນນີ້ເນາະ ກໍສ້າງຢູ່ລາວນີ້ລະ. ເປີດເຟສບຸກມາແລ້ວ ຂ້າພະເຈົ້ານີ້ສ້າງ ເປີດສ້າງໝົດມືອາຊີບນີ້ກໍດົນຢູ່ ກໍດົນພໍສົມຄວນພີ່ນ້ອງ. ແຕ່ວ່າກວ່າຊິຜ່ານກົດເກນນັ້ນກໍບໍ່ແມ່ນຂອງງ່າຍເດ້, ແຕ່ວ່າຜ່ານມາແລ້ວ ຄືວ່າໄດ້ແທ້ໆພີ່ນ້ອງ. ຈັ່ງໃດກໍສູ້ໆເດີ ຄົນທີ່ວ່າຍັງບໍ່ທັນຜ່ານເນາະ. ແຕ່ວ່າບັນຫາສຳຄັນ ຢ່າໄປຜິດກົດພີ່ນ້ອງ. ຂອງຂ້າພະເຈົ້າກໍຜິດກົດຫຼາຍຫຼາຍເທື່ອ, ແຕ່ວ່າຂ້າພະເຈົ້າໄປເຊັກຫຼັງບ້ານ ເຊັກຕະຫຼອດເນາະ, ເຊັກທີ່ວ່າຄລິບໃດທີ່ວ່າມັນຜິດກົດບໍ ຫຼືວ່າມີສຽງດົນຕີແຊກແຊງ ທີ່ວ່າເຮົາລົງເອົາອັນສຽງດົນຕີຢູ່ໃນເຟສບຸກມາໃສ່ນະ ມັນອີບໍ່ໄດ້ພີ່ນ້ອງ. ເຮົາລົບຖິ້ມໝົດເນາະ, ກ່ອນທີ່ເຮົາອີຜ່ານໄດ້ ເຮົາກໍຕ້ອງເອົາສຽງຂອງເຮົາ ເອົາໃບໜ້າຂອງເຮົານີ້ໃສ່ກ່ອນ ເຖິງຈະຜ່ານພີ່ນ້ອງ. ຜ່ານ ບາງຄົນກໍຕິດແດງພີ່ນ້ອງ, ຕິດແດງບໍ່ເປັນຫຍັງເດີ ເຮົາຂະຫຍັນເອົາ. ຂອງຂ້າພະເຈົ້ານີ້ຕິດແດງສອງເທື່ອ ເວົ້າຕົງໆເລີຍ. ຕິດແດງສອງເທື່ອເນາະ, ແຕ່ວ່າຂ້າພະເຈົ້າກໍບໍ່ຍອມແພ້ເດ້ ເພາະວ່າເຫັນຊ່ອງຫຼາຍໆຊ່ອງທີ່ວ່າບາງຄົນເຂົາແນະນຳເນາະ, ຕົວຢ່າງວ່າ ຍົກຕົວຢ່າງຄືວ່າ ຂ້າພະເຈົ້າຕິດຕາມອັນຊ່ອງນ້ອຍບ້ານນາ ຊ່ອງອັນບ່າວນ້ອຍບ້ານນານະ, ແຕ່ວ່າລາວກໍອະທິບາຍຊັດເຈນເດ້ວ່າຢູ່ລາວເຮົາກໍສາມາດສ້າງລາຍໄດ້ໄດ້, ແຕ່ຂ້າພະເຈົ້າກໍເຊື່ອໝັ້ນວ່າເຂົາເຮັດໄດ້ ເຮົາກໍຕ້ອງເຮັດໄດ້ຈັ່ງຊີ້ນະ. ແຕ່ຕົກມາວັນທີເນາະ ວັນທີ 20 ວັນທີ 20 ເດືອນ 12 ມັນປະມວນຜົນ, ແຕ່ວ່າມັນປະມວນຜົນຊຳລະ ມັນຂຽນວ່າຊຳລະແລ້ວນະເນາະ, ຄືຂ້າພະເຈົ້າເຮັດຄລິບຜ່ານມາຫັ້ນ ມັນບອກວ່າຊຳລະແລ້ວຈັ່ງຊີ້ນະ. ແລ້ວບັດນີ້ຂ້າພະເຈົ້າກໍດີໃຈ ຄິດວ່າອີຮຶກດອກ ອີວ່າແບບ ອີວ່າຊັ້ນໃດ ທີແລກກໍແບບ ກໍນ້ອຍໆໃຈຢູ່ ແບບອັນບໍ່ໜ້າເຊື່ອວ່າອີໄດ້ແທ້ຈັ່ງຊີ້ນະ. ແລ້ວກໍ ແຕ່ວ່າຂ້າພະເຈົ້າກໍບໍ່ທໍ້ ລໍລຸ້ນເບິ່ງວ່າ ຫຼັງຈາກປະມວນຜົນເນາະ ບອກວ່າຫຼັງຈາກທີ່ວ່າມື້ປະມວນຜົນຫັ້ນໄປ 7 ມື້ເນາະ 7 ວັນ ແລ້ວເງິນອີເຂົ້າບັນຊີ. ແຕ່ວ່າຫຼັງຈາກປະມວນຜົນວັນທີ 20 ເນາະ ວັນທີ 20 ວັນທີ 21 ນີ້ລະ ຂ້າພະເຈົ້າເຫັນມັນປະມວນຜົນ ຂ້າພະເຈົ້າເຮັດຄລິບໃຫ້ເບິ່ງກ່ອນໜ້ານີ້ເນາະ. ແຕ່ວ່າຕົກມາວັນທີ 23 ພີ່ນ້ອງ ໃຊ້ເວລາແຄ່ສອງມື້ສາມມື້ໜຶ່ງ ເບິ່ງເງິນເຂົ້າບັນຊີປິງໜຶ່ງ ເບິ່ງແລ້ວ ໂອ້ ລຽບຮ້ອຍ ເງິນເຂົ້າແທ້ໆພີ່ນ້ອງ ເງິນເຂົ້າບັນຊີແທ້ໆ. ຂ້າພະເຈົ້າມາເບິ່ງແລ້ວ ໂອ້ ກໍດີໃຈ ກໍຄືວ່າເປັນກຳລັງໃຈໃຫ້ຄົນທີ່ວ່າຍັງບໍ່ຜ່ານເນາະ ແລ້ວກໍຄົນທີ່ວ່າຜ່ານແລ້ວ ແຕ່ວ່າຕິດແດງນະ ຢ່າໄປທໍ້ເນາະພີ່ນ້ອງເນາະ. ໃຫ້ໝັ່ນກວດເຊັກຫຼັງບ້ານເຟສບຸກ ອັນໃດ ຄລິບໃດທີ່ວ່າມັນບໍ່ຜ່ານ ບໍ່ຜ່ານກົດເກນນະ ເຮົາລົບຖິ້ມພີ່ນ້ອງ. ຢ່າສູ່ໄປເສຍດາຍຍອດວິວເດີ ຄລິບເຈົ້າອີແຕກລ້ານແຕກແສນກໍຢ່າ ຄັນຖ້າວ່າມັນມີທີ່ວ່າຜິດກົດນະ ເຮົາລົບຖິ້ມເລີຍພີ່ນ້ອງເອີຍ. ອັນນີ້ກໍຈັ່ງໃດກໍສູ້ໆໄປນຳກັນເດີພີ່ນ້ອງເດີ. ກໍຝາກກົດໄລ ກົດຕິດຕາມບ່າວຊີໄວ້ ແລ້ວບ່າວຊີມາບອກວິທີເນາະ ວິທີກອກຂໍ້ມູນ. ອັນນີ້ຂ້າພະເຈົ້າບໍ່ໄດ້ໃຫ້ຜູ້ໃດກອກຂໍ້ມູນໃຫ້ໃດ ກອກຂໍ້ມູນເອົາເອງພີ່ນ້ອງ. ຄືວ່າເບິ່ງຊ່ອງສຳຄັນຊ່ອງໃຫຍ່ເຂົາເນາະ ເຂົາກໍມີວິທີບອກຢູ່ ບອກເຮົາກອກຂໍ້ມູນບ່ອນທີ່ຢູ່ບໍ ຫຼືວ່າເລກ ທີ່ວ່າເລກຜູ້ເສຍພາສີນີ້ ຂ້າພະເຈົ້າກໍເອົາເລກພາສະປອດເນາະ ເລກພາສະປອດລະໃສ່ ແຕ່ມັນກໍໄດ້ແທ້ພີ່ນ້ອງ. ເອົ້າ ກໍເປັນກຳລັງໃຈໃຫ້ຄົນທີ່ວ່າຍັງບໍ່ຜ່ານເນາະ ສູ້ໆເດີພີ່ນ້ອງເດີ ສູ້ໆ.